ທາຫອນ, ຍິງສາວອາຍຸ 22 ປີ ເປັນມະເຮັງປອດຍ້ອນສູບຢາສູບໄຟຟ້າແຕ່ອາຍຸ 15 ປີ, ອາດມີຊີວິດຢູ່ໄດ້ພຽງ 18 ເດືອນ. ເລື່ອງລາວອຸທາຫອນຄັ້ງໃຫຍ່ໃນໂລກອອນລາຍ ເມື່ອຍິງສາວຄົນໜຶ່ງໄດ້ອອກມາແຊປະສົບການສ່ວນຕົວທີ່ໜ້າເສົ້າ ຫຼັງຈາກກວດພົບວ່າຕົນເອງປ່ວຍເປັນມະເຮັງປອດໄລຍະສຸດທ້າຍ, ເຊິ່ງມີສາເຫດຫຼັກມາຈາກພຶດຕິກຳການສູບຢາສູບໄຟຟ້າມາຢ່າງຕໍ່ເນື່ອງ ຕັ້ງແຕ່ອາຍຸ 15 ປີ. ຂ່າວຕ່າງປະເທດລາຍງານວັນທີ 23 ເມສາ 2026 ວ່າ ເຫດການນີ້ເກີດຂຶ້ນກັບຍິງສາວຊື່ ເຄລີ ໂບດາ ອາຍຸ 22 ປີ ຈາກເມືອງແມນເຊສເຕີ ປະເທດອັງກິດ, ໂດຍລາວໄດ້ເລົ່າວ່າ ລາວເລີ່ມສູບຢາສູບໄຟຟ້າມາຕັ້ງແຕ່ສະໄໝຮຽນມັດທະຍົມ ຍ້ອນຄວາມຢາກຮູ້ຢາກລອງ ແລະ ຄິດວ່າເປັນສິ່ງທີ່ບໍ່ເປັນອັນຕະລາຍຄືກັບຢາສູບທຳມະດາ. ແຕ່ຫຼັງຈາກໃຊ້ຊີວິດຢູ່ກັບຢາສູບໄຟຟ້າມາໄດ້ປະມານ 7 ປີ, ລາວເລີ່ມມີອາການໄອຊຳເຮື້ອ, ເຈັບໜ້າເອິກ ແລະ ຫາຍໃຈຝືດ. ເມື່ອໄປກວດຢູ່ໂຮງໝໍຢ່າງລະອຽດເຖິງເຈັດຄັ້ງ, ຜົນປາກົດວ່າລາວເປັນມະເຮັງປອດ ແລະ ຕ້ອງໄດ້ຜ່າຕັດເອົາປອດເບື້ອງຂວາສ່ວນລຸ່ມອອກ ແລະ ເຮັດເຄມີບຳບັດຢ່າງໜັກໜ່ວງ. ຕົນຮ່າງກາຍອ່ອນເພຍ, ຮາກເປັນເລືອດ, ຍ່ຽວເປັນເລືອດ ແລະ ບໍ່ສາມາດໃຊ້ຊີວິດໄດ້ຕາມປົກກະຕິ. ຕໍ່ມາ, ໃນເດືອນກຸມພາປີ 2026 ແພດໄດ້ປະກາດວ່າລາວເຊົາຈາກມະເຮັງແລ້ວ, ແຕ່ອີກ 2 ເດືອນຕໍ່ມາ ຄືເດືອນເມສາປີ 2026 ລາວກໍກັບມາມີອາການເຈັບໜ້າເອິກຢ່າງຮຸນແຮງອີກຄັ້ງ. ເມື່ອກວດຄືນໃໝ່ກໍພົບຂ່າວຮ້າຍວ່າ ມະເຮັງໄດ້ກັບມາແຜ່ລາມຢູ່ບໍລິເວນເຍື່ອຫຸ້ມປອດອີກຄັ້ງ ແລະ ທີ່ໜ້າເສົ້າໄປກວ່ານັ້ນ ຄືແພດໄດ້ລະບຸວ່າຮ່າງກາຍຂອງລາວຕອບສະໜອງຕໍ່ການຮັກສາໄດ້ໜ້ອຍຫຼາຍ ແລະ ອາດມີເວລາເຫຼືອຢູ່ພຽງແຕ່ປະມານ 18 ເດືອນເທົ່ານັ້ນ. ແພດໄດ້ລະບຸຕື່ມອີກວ່າ ມະເຮັງລັກສະນະນີ້ປົກກະຕິຈະພົບໃນຜູ້ສູງອາຍຸ 80 ປີຂຶ້ນໄປ. ເຖິງວ່າຈະບໍ່ມີປະຫວັດກຳມະພັນໃນຄອບຄົວ, ແຕ່ປັດໄຈສ່ຽງຫຼັກແມ່ນມາຈາກການສູບຢາສູບໄຟຟ້າ, ໂດຍສະເພາະປະເພດໃຊ້ແລ້ວຖິ້ມ ທີ່ສົ່ງຜົນກະທົບຕໍ່ປອດຢ່າງຮຸນແຮງ. ໃນຂະນະທີ່ຜູ້ຊ່ຽວຊານດ້ານລະບົບທາງເດີນຫາຍໃຈລະບຸວ່າ ຢາສູບໄຟຟ້າບໍ່ແມ່ນທາງເລືອກທີ່ປອດໄພ, ເພາະສານເຄມີ ແລະ ໂລຫະໜັກທີ່ຢູ່ໃນນ້ຳຢາ ເມື່ອຖືກຄວາມຮ້ອນຈະກາຍເປັນລະອອງຝອຍທີ່ເຂົ້າໄປທຳລາຍເນື້ອເຍື່ອຫຸ້ມປອດຢ່າງຮຸນແຮງ ແລະ ສາມາດກໍ່ໃຫ້ເກີດຈຸລັງມະເຮັງໄດ້ໄວກວ່າທີ່ຫຼາຍຄົນຄິດ, ໂດຍສະເພາະໃນກຸ່ມໄວໜຸ່ມທີ່ປອດຍັງພັດທະນາບໍ່ເຕັມທີ່.